ອັນນີ້ຕ່າງອຳເພີຂອງຕ່າງຈັງຫວັດເນາະ. ວັດຢູ່ໃກ້ໂຮງຮຽນ ໂຮງຮຽນໃກ້ວັດ. ອັນນີ້ແຫຼະເຫດຜົນທີ່ວ່າເຂົາວ່າເງາະໂຮງຮຽນນະເພື່ອນ. ນີ້ບໍ່? ເຫດຜົນທີ່ເງາະໂຮງຮຽນນະ ເປັນຫຍັງຄືຮ້ອງເງາະໂຮງຮຽນ? ເຮົາຍັງບໍ່ຮູ້ເດ້ຄວາມໝາຍ. ຕົ້ນເງາະກັບ ຕົ້ນເງາະນະ ມັນຢູ່ໃກ້ໂຮງຮຽນກັບຢູ່ວັດ. ບໍ່? ເອີ ທີນີ້ແຫຼະມັນ ເຂົາຮ້ອງ ມັນແມ່ນຢູ່ບໍ່ເພື່ອນນີ້? ຮະ? ແມ່ນຢູ່ບໍ່ນີ້? ທິດສະດີໃໝ່ບໍ່ນີ້? ແລ້ວຄືເຖົ້າແກ່ເວົ້າ ເຖົ້າແກ່ເວົ້າ ຕ້ອງເລົ່າສູ່ຟັງນະ. ຄືອັນເງາະນັ້ນ ວັດຢູ່ໃກ້ກັບໂຮງຮຽນ. ກໍເລີຍແບບວ່າ ເໝືອນກັບໂຮງຮຽນວັດ. ແລ້ວກໍເງາະໂຮງຮຽນ ນີ້ ແບບວ່າເງາະນະຢູ່ໝ່ອງກັດ ຢູ່ຕົງກາງ. ກໍເລີຍແບບວ່າສູ້ກັນໄປສູ້ກັນມາເລີຍ ຄືເປັນຂອງໂຮງຮຽນ ກໍເລີຍເງາະໂຮງຮຽນ. ແນວນີ້ນະ. ທຸກຄົນຕ້ອງຝາກ FC ນະ. ອັນນີ້ກໍຄືບໍ່ຮູ້ຄວາມຈິງນະເນາະ ກໍຝາກ FC ຄອມເມັນວ່າແມ່ນແທ້ບໍ່ເນາະ ເພາະວ່າບ້ານບ່າວຕົ້ນບໍ່ເຄີຍມີໝາກເງາະເນາະ ບໍ່ເຄີຍມີເງາະ. ຫຼືວ່າເຖົ້າແກ່ໂຕອຳໂຕກໍເປັນໄປໄດ້ ຫຼືວ່າເຖົ້າແກ່ບ່າວຕົ້ນຕົວະ ບ່າວຕົ້ນບໍ່ຈັກວ່າເງາະໂຮງຮຽນ ທຳໄມເຖິງເຂົາຮຽກເງາະໂຮງຮຽນ ເພາະວ່າຕົ້ນເງາະມັນຢູ່ຕິດກັບວັດກັບຕິດກັບໂຮງຮຽນ. ພໍສູ້ກັນໄປສູ້ກັນມາ ສູ້ກັນໄປສູ້ກັນມາແລ້ວບໍ່ຊະນະໂຮງຮຽນ ໂຮງຮຽນ ເລີຍຮຽກເປັນເງາະໂຮງຮຽນ ເປັນເງາະໂຮງຮຽນເລີຍ. ເງາະວັດໄມ່ໄດ້. ແມ່ນໆໆ ເອົາ ທຸກຄົນເນາະ ກໍຝາກ FC ກໍວ່າຜູ້ມີຄວາມຮູ້ເນາະ ຄືບ່າວຕົ້ນກັບບ່າວແຈັບກໍບໍ່ມີຄວາມຮູ້ກັນ ບໍ່ມີຄວາມຮູ້ ໄດ້ຟັງຈາກຄົນໄທ ຫຼືວ່າຄົນໄທບາງຄົນກໍຕົວະ ຕະຫຼົກ ແຕ່ບ່າວຕົ້ນກໍບໍ່ຈັກ ເພິ່ນອຳເຮົາ ອຳເຮົາ ດ້ວຍຄວາມທີ່ເຮົາບໍ່ຮູ້ເດ້ເພິ່ນ ອຳຫຍອກກັນນັ້ນແຫຼະເນາະ ຮັກແພງກັນ. ເຮົາວ່າຢາກພາກັນໄປເດີນຕະຫຼາດຈັກໜ້ອຍ ໄປເດີນຕະຫຼາດ ໄປເດີນຕະຫຼາດ ໄປຕະຫຼາດຕ່າງຈັງຫວັດ ຕ່າງຈັງຫວັດເບິ່ງ ຕ່າງອຳເພີຂອງຈັງຫວັດສຸພັນ ຕະຫຼາດນັດຕ່າງອຳເພີເນາະ ທຸກຄົນເນາະ ຖືວ່າຢູ່ຕົງນັ້ນເນາະ. ສະຫວັດດີຄັບຜົມ ສະບາຍດີທຸກຄົນ. ມື້ນີ້ບ່າວແຈັບມາຢູ່ທີ່ວັດແຫ່ງໜຶ່ງເນາະ ຢູ່ທີ່ຕ່າງຈັງຫວັດເນາະ ນັ້ນກໍຄືວັດພັງມ່ວງ ອຳເພີສີປະຈັນ ຈັງຫວັດສຸພັນບຸລີເນາະ ກໍຖືວ່າເປັນຕ່າງອຳເພີຂອງຈັງຫວັດສຸພັນບຸລີນະ. ມື້ນີ້ບ່າວແຈັບຢາກຣີວິວແບບໂຮງຮຽນວັດຂອງຕ່າງ ໂຮງຮຽນເດ້ເພື່ອນນີ້ ຕ່າງອຳເພີ ບໍ່ແມ່ນຕ່າງຈັງຫວັດນະ ຕ່າງອຳເພີຂອງຕ່າງຈັງຫວັດ ມີສອງຊັ້ນເພື່ອນ ຢູ່ໃນວັດ ໂຮງຮຽນວັດ ແຕ່ມີສອງຊັ້ນ ເປັນສອງຊັ້ນ ເປັນໂຮງຮຽນສອງຊັ້ນ. ບ້ານເຮົານີ້ຢູ່ໃນອຳເພີແທ້ໆນີ້ ໂຮງຮຽນສອງຊັ້ນຍັງບໍ່ມີນະເພື່ອນ ບໍ່ມີໃດ໋. ອັນນີ້ຄືໂຮງຮຽນຢູ່ໃນວັດເດ້ເພື່ອນ ໂຮງຮຽນຢູ່ໃນວັດເພື່ອນ ໂຮງຮຽນຢູ່ໃນວັດ ໂຮງຮຽນຢູ່ໃນວັດ ບໍ່ແມ່ນວ່າໂຮງຮຽນຂອງວັດ. ບາງຄົນອາດຊິເຂົ້າໃຈວ່າໂຮງຮຽນວັດ ຄືວ່ານັກຮຽນມາຮຽນຢູ່ໃນວັດ ບໍ່ແມ່ນ ໂຮງຮຽນກັບວັດຢູ່ໃກ້ກັນ. ແມ່ນ ກໍຄືຈິງໆແລ້ວອະ ພື້ນທີ່ຂອງວັດກວ້າງໃຫຍ່ ເຮົາຈະເຫັນຢູ່ໃນປະເທດໄທນີ້ ໂຮງຮຽນຈະຢູ່ໃນວັດຈະຫຼາຍ ຫຼາຍ. ໂຮງຮຽນກໍຄືສະອາດ ເພິ່ນ ເພິ່ນສ້າງໃໝ່ເພື່ອນ ບໍ່ໄດ້ໃໝ່ເດ້ເພື່ອນ ນີ້ໂຮງຮຽນນີ້ເກົ່າເລີຍເດ້ນີ້ ຖືວ່ານານເລີຍນະ. ຫຼາຍປີແລ້ວນະ ເຮົາເບິ່ງນີ້ນະ ຈິງໆ ໂຕເບິ່ງຈາກໂຄງສ້າງກໍຮູ້ວ່າໂຮງຮຽນເພິ່ນກໍນານແລ້ວຫັ້ນນະ ແຕ່ວ່າດ້ວຍໂຄງສ້າງທີ່ມັນດີ ຂໍອະນຸຍາດທຸກຄົນ ຂໍອະນຸຍາດ ຖ່າຍນະຄັບ ຄືມື້ນີ້ຄືວັນຢຸດ ວັນເສົາເນາະ ທີ່ເຮົາມາເພື່ອນ. ແມ່ນໆ ເພາະຖ້າເກີດວັນທີ່ມີເດັກນ້ອຍເຮົາກໍ ເພາະວ່າເປັນໂຮງຮຽນປະຖົມເດ້ ຖ້າມີເດັກນ້ອຍເຮົາກໍຊິບໍ່ຖ່າຍ ເພາະວ່າມັນຊິຜິດກົດຢູທູບເດ້. ສູນຫຍັງເພື່ອນນີ້ນະ? ສູນດິຈິທັນຊຸມຊົນ. ປົດເກີບເດ້ເພື່ອນ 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 ປົດເກີບ ສະອາດເດ້ເພື່ອນ ສະອາດ ແມ່ນໆ. ບໍ່ຕ້ອງປົດເກີບ ຕ້ອງຖອດເກີບ ຕ້ອງຖອດກ່ອນ. ຫຶ? ສຳນັກງານຄະນະກຳມະການດິຈິທັລເພື່ອເສດຖະກິດ ແລະ ສັງຄົມ ແຫ່ງຊາດ ກະຊວງດິຈິທັລ ກະຊວງດິຈິທັລ ເສດຖະກິດ ແລະ ສັງຄົມ. ໂອ້ ຄືວ່າ ສດຊ ເພິ່ນວ່າ ຫຍໍ້ເພິ່ນວ່າ ສດຊ ສູນດິຈິທັລ ດິຈິທັລມັນໜ້າຈະເປັນກ່ຽວກັບພວກຄອມພິວເຕີພວກນີ້ບໍ່ເພື່ອນ? ແມ່ນແຫຼະ. ໂອ້ ເພິ່ນມີຄົບໝົດເນາະເພິ່ນເນາະ. ໂອ້ ຫ້ອງພະລະສຶກສາ ອັນນັ້ນພະລະສຶກສາ ອ່ານພົ້ນໄດ້ບໍ່ເພື່ອນ? ພົ້ນກໍໄດ້ນະ ແຕ່ວ່າທີ່ຈິງມັນຕ້ອງອ່ານພະລະນັ້ນກ່ອນ ມັນຕ້ອງອ່ານພະລະເພິ່ນ. ມີກ້ອງວົງຈອນເດ້ເພື່ອນ ມີຕຳຫຼວດທີສອງເດ້ນີ້ ໂຮງຮຽນບ້ານເພິ່ນນີ້ ເພື່ອນໆ ມາເບິ່ງນີ້ເພື່ອນ. ເບິ່ງເປັນໄມ້ເດ້ເພື່ອນນີ້ນະ ໄມ້ກໍນັ້ນ ເຮົາຍັງວ່າໂຮງຮຽນນີ້ຄືວ່າໂຮງຮຽນທີ່ຄ່ອນຂ້າງຫຼາຍປີແລ້ວເພື່ອນ ຫຼາຍປີແລ້ວ ວັດນີ້ກໍວັດເກົ່າແກ່ເດ້ ນີ້ເພື່ອນ ກ້ອງວົງຈອນ. ໂອ້ ນີ້ໆ ນີ້ ມີຖັງດັບເພີງເພື່ອນ ເພື່ອນ ນີ້ ນີ້ ມີຖັງດັບເພີງ ສຳຄັນ ເລື່ອງສຳຄັນ ເນຍ ຈານ ອັນນີ້ຄືເອົາໄວ້ໃຫ້ນັກຮຽນເບິ່ງທີວີເບິ່ງ ກໍລອບໂລກເດ້ເພື່ອນ ລອບໂລກ ເດັກນ້ອຍເດ້ນີ້ ໂຮງຮຽນເດັກນ້ອຍເດ້ນີ້ ໂຮງຮຽນຜູ້ໃຫຍ່ເດ້ ນີ້ ໂຮງຮຽນເດັກນ້ອຍເດ້. ບໍ່ວ່າເຮົາບໍ່ເພື່ອນ ເຮົາມາຖ່າຍ ມັນບໍ່ວ່າ ກໍຢູ່ໃນວັດ ວັນນີ້ກໍຂໍໄອ້ລຸງເພິ່ນມາແລ້ວ ເມື່ອກີ້ຖ່າຍໄດ້ ເຮົາບໍ່ໄດ້ເຂົ້າຂ້າງໃນ ບໍ່ໄດ້ເປີດປະຕູ. ລຸງເພິ່ນວ່າຖ່າຍໄດ້ບໍ່ນີ້? ຖ່າຍໄດ້ ຖ່າຍໄດ້ ໂອ້ ຢູ່ໄດ້. ຄືເຮົາບໍ່ໄດ້ລະເມີດ ແຕ່ວ່າຢູ່ຫ້ອງຂອງເພິ່ນ ເພິ່ນ ບໍ່ ເຮົາຢູ່ຂ້າງນອກອາຄານ. ເຮົາຢາກມາໃຫ້ເຫັນວ່າຄວາມສະອາດບ້ານເພິ່ນນີ້ນະພີ່ນ້ອງ. ແມ່ນໆ ຄວາມສະອາດນີ້ນະ ເປັນຍັງໄງ ຄວາມສະອາດ ນີ້ ແລ້ວກໍສັງເກດນະເພື່ອນ ປົກກະຕິ ດ້ວຍຄວາມຄິດຂອງເພິ່ນເນາະ ຢ່າງເຊັ່ນວ່າໄມ້ຈັ່ງຊີ້ນະ ເພິ່ນເຮັດເປັນສອງຊັ້ນແບບນີ້ນະ ແລ້ວເຮົາເບິ່ງຄ້າຍໆກັບປູນທັງໝົດນະ ແຕ່ຈິງບໍ່ແມ່ນ ເປັນໄມ້ນະນີ້ ເພິ່ນບໍ່ໄດ້ແມ່ນເຫຼັກໃດ໋. ຢ່າງໄມ້ ບ້ານເຮົາເອີ້ນຄາງ ແຕ່ວ່າບໍ່ຮູ້ວ່າເພິ່ນເອີ້ນຫຍັງ ປະເທດໄທເນາະ. ອັນນີ້ຫັ້ນນະ ອັນນີ້ຄືວ່າຄານ ຄານ ປະເທດໄທລຽກຄານ. ຄືວ່າບ້ານເຮົາສ້າງແບບນີ້ໄດ້ບໍ່? ໄດ້ ແຕ່ບໍ່ສ້າງ. ມັນຄືໄມ້ບ້ານເຮົາກໍຫຼາຍຢູ່ເດ້ ໄມ້ບ້ານເຮົາອະ. ມັນຄວາມຄິດມັນຊິບໍ່ມາເຖິງນະຕິ ເພິ່ນ ມັນຊິບໍ່ເຖິງຮອດ ຖ້າສ້າງແຖວບ້ານນອກ ແຖວຕ່າງຈັງຫວັດນີ້ກະ ແຖວຕ່າງອຳເພີ ອັນນີ້ມັນຕ່າງອຳເພີນະເພື່ອນ ບໍ່ແມ່ນໃນຕົວຈັງຫວັດເດ້ ຄືຕ່າງອຳເພີນະ ອັນນີ້. ຢູ່ພຸ້ນ ເກີບ ເພາະວ່າ ຄວາມສະອາດເດ້ ສະອາດ ບໍ່ຢາກຈະຢ້ານມັນເລີະ ເພື່ອນ ພື້ນໂຮງຮຽນເພິ່ນຕ້ອງຖອດເນາະ. ນີ້ເພື່ອນ ສຸດຍອດໝົດເລີຍເພື່ອນ. ຄືຈິງໆອະ ຖ້າເກີດວ່າຢ່າງແຖວບ້ານເຮົາເນາະ ຢ່າງຕົວວ່າ ຢາກເຮັດແບບນີ້ໄດ້ບໍ່? ໜຶ່ງ ຍອມຮັບນະ ເຮົາເຮັດບໍ່ໄດ້ນ້ອຍປານໃດນະເພື່ອນ ງົບປະມານກໍຖືວ່າບໍ່ທຳມະດານະເພື່ອນ. ແຕ່ວ່າໂຮງຮຽນນີ້ບໍ່ໄດ້ເຮັດແຄ່ ເຮົາເຊື່ອນະ ອາຍຸນີ້ເຮົາໝັ້ນໃຈວ່າໜ້າຊິເກີນ 20 ປີ. ເກີນແນ່ນອນ. ເກີນ 20 ປີ. ຕັ້ງແຕ່ໄມ້ ໂຕເບິ່ງໄດ້ວ່າຕັ້ງແຕ່ໄມ້ ມີໄມ້ ນັ້ນແຫຼະ ຈັ່ງວ່າ ຕັ້ງແຕ່ເອົາໄມ້ເຮັດນະ. ເພາະສະນັ້ນ ໂຮງຮຽນເກີນ 20 ປີນີ້ ຊ່າງເພິ່ນສະໄໝນັ້ນກໍບໍ່ທຳມະດາແຫຼະຫັ້ນນະ. ແຄ່ການຄິດຊື່ໆນີ້ກະ ວິທີຄິດຊື່ ສ້າງແບບນີ້ບໍ່ໄດ້ເພື່ອນ ໃຫຍ່ໂພດບໍ່? ໃຫຍ່ໂພດເພື່ອນ ບໍ່ມີ ເອົາແນວສ້າງໄດ້ ໄດ້ບໍ່? ບໍ່ຕ້ອງສ້າງໃຫຍ່ແບບນີ້ ເຕັມທີ່ຊັ້ນດຽວໃນບ້ານເຮົາ ຂໍໃຫ້ມັນແບບໄດ້ພື້ນກະໂຫຼແບບນີ້ ເອົາ. ບໍ່ຕ້ອງສ້າງໃຫຍ່ແບບນີ້ ແຕ່ເຮົາຂໍຄວາມສະອາດແບບນີ້ໄດ້ບໍ່? ແບບນີ້ ຄວາມສະອາດແບບນີ້ໄດ້ບໍ່? ຖ້າສຳນຶກຄົນດີເຮັດໄດ້ນະ ຄວາມສະອາດໂຕນີ້ເປັນຕົ້ນທຶນທີ່ຕ່ຳທີ່ສຸດເລີຍນະນີ້. ແນ່ໆ ຫຍັງວະ ນີ້ເຮົາເລີ່ມຕົ້ນຈາກໂຕນີ້ກ່ອນ ເລີ່ມຕົ້ນຈາກຄວາມສະອາດກ່ອນ. ແມ່ນ ນີ້ແຫຼະທີ່ລູກບໍ່ຍອດເຫັນແລ້ວຢາກຮຽນນະ. ລາວເຫັນ ເດັກນ້ອຍເຫັນແລ້ວຢາກຮຽນນະ. ຄືໂຮງຮຽນຢູ່ບ້ານເຮົາບໍ່ແມ່ນເຮົາຕັ້ງເວົ້າດອກ ຍາມແລ້ງເພິ່ນງົວເຂົ້າໄປຂີ້ໄປຫຍັງໃສ່ອີກຖະໜົນ. ໂອ້ ບໍ່ຕ້ອງເຜີດອກ ເຫັນບ່ອຍເພື່ອນ ເຫັນບ່ອຍ ເຫັນບ່ອຍ. ຄືງົວເຂົ້າໄປຂີ້ໃສ່ ຄືງົວບ້ານເຮົາ ຄືງົວບໍ່ໄດ້ມັດໄດ້ຜູກອະ. ເຮົາບໍ່ໄດ້ມີຮົ້ວລອບຂອບຊິດແບບນີ້ບ້ານເຮົາເດ້ ໂຮງຮຽນກໍຄືໂຮງຮຽນຕັ້ງຢູ່ຊື່ໂລດ. ໂອ້ ແນວນັ້ນເດ້ເພື່ອນເດ້. ອັນນີ້ເພິ່ນມີໄຟ ໂຮງຮຽນບ້ານເຮົາສ່ວນຫຼາຍເພື່ອນ ເອົາຈິງ ຂ້າງຫຼັງບໍ່ ມາທາງນີ້ດີກວ່າບໍ່ເພື່ອນ ທາງນັ້ນ ໄປເບິ່ງທາງນີ້ບໍ່ ຍ່າງມາເລາະມາທາງນີ້ບໍ່? ເພິ່ນສອນນັກຮຽນ ເພິ່ນໃຊ້ເຄື່ອງສຽງໃດ໋ເພື່ອນເອີຍ. ເພິ່ນໃຊ້ເຄື່ອງສຽງໃດ໋. ໂອ້ ເພິ່ນມີລະບົບ ໃຊ້ເຄື່ອງສຽງ ເພິ່ນຊິໃຊ້ປາກເປົ່າເດ້ເພື່ອນ. ນັກຮຽນນະ ໜ້າຈະຫຼາຍຢູ່ບໍ່ເພື່ອນ? ນັກຮຽນໜ້າຈະຫຼາຍຢູ່ບໍ່? ນັກຮຽນນະ ແຕ່ລະຫ້ອງຕ້ອງມີເຄື່ອງສຽງອະ. ໂອ້ ມີເຄື່ອງກະຈາຍສຽງ. ອໍ ຕົງນີ້ມັນຈະເປັນ ໂອ້ ອັນນີ້ຄືຫ້ອງນ້ຳບໍ່ເພື່ອນ? ໂອ້ ໃຫ້ນັກຮຽນ ບໍ່ແມ່ນຫ້ອງນ້ຳ ໃຫ້ນັກຮຽນມາລ້າງມື ລ້າງມື ເພາະວ່ານັກຮຽນນ້ອຍ ນັກຮຽນເດັກນ້ອຍນະເພື່ອນ ເຂົ້າໃຈບໍ່? ເປັນເດັກນ້ອຍ ບໍ່ແມ່ນຜູ້ໃຫຍ່ໄດ໋ນີ້. ອັນນີ້ຄືຫ້ອງເກັບຂອງແມ່ນຫຍັງເພິ່ນເນາະ ສຳພາລະແມ່ນຫຍັງເພິ່ນ. ໂອ້ ເຈົ້າວ່າອະນຸບານບໍ່ຈັກເພື່ອນອັນນີ້ ເຈົ້າອະນຸບານບໍ່ຈັກນີ້. ເຮົາຢ້ານອະນຸບານ ອະນຸບານໂລດນີ້ ໂຮງຮຽນອະນຸບານ. ໂອ້ ໂຮງຮຽນອະນຸບານມັນມີຫຼາຍຫ້ອງປານນີ້ຕິເພື່ອນ. ຄືວ່າແລ້ວເພິ່ນມີອະນຸບານ 1 ອະນຸບານ 2 ອະນຸບານ 3 ເນາະ. ແມ່ນໆໆ. ໂອ້ ຄືຢູ່ໃນໂຮງຮຽນຂອງເພິ່ນ ຄືສອນໃຫ້ເດັກນ້ອຍທຳຄວາມສະອາດ. ແມ່ນໆ ໃຫ້ ເດັກນ້ອຍຮູ້ຈັກ ມີລະບຽບ ຄວາມມີລະບຽບວິໄນ. ແມ່ນ ເດັກນ້ອຍເຂົາ ເພິ່ນຊິສ້າງຈິດສຳນຶກໃຫ້ຄົນຕັ້ງແຕ່ຍັງນ້ອຍໆເລີຍ ບ້ານເພິ່ນ. ເບິ່ງແດ່ນີ້ ຄືໂຮງຮຽນປະເທດໄທເດີທຸກຄົນ ໂຮງຮຽນຕ່າງອຳເພີນະນີ້. ແມ່ນ ບໍ່ແມ່ນຕ່າງຈັງຫວັດຊື່ໆ ຕ່າງອຳເພີອີກ. ຕ່າງອຳເພີນີ້ ຢູ່ຕຳບົນໜຶ່ງນີ້ ຂອງອຳເພີສີປະຈັນເນາະ. ຢູ່ຕຳບົນໜຶ່ງຂອງອຳເພີສີປະຈັນທຸກຄົນ. ພີ່ນ້ອງຄົນລາວຫຼາຍໆຄົນອາດຈະບໍ່ເຊື່ອເດ້ ວ່າຕົ້ນຊິໃຫ້ເບິ່ງເນາະ ວ່າບ້ານຢູ່ນອກ ຕ່າງອຳເພີແທ້ບໍ່ເນາະ. ກໍໄປເບິ່ງກັນແຫຼະ ໃສ່ເກີບກ່ອນເພື່ອນ. ໄປ ຂອງແທ້ບໍ່ແທ້ກໍເບິ່ງເອົາແຫຼະເພື່ອນ ໃຫ້ FC ເບິ່ງເອົາ. ນີ້ ນີ້ ທົ່ງນາເດ້ເພື່ອນເດ້. ທົ່ງນາບໍ່? ທົ່ງນາເດ້ ທົ່ງນາພີ່ນ້ອງເອີຍ. ໂອ້ ພຸ້ນນະ ເຄີຍເຂົ້າເພິ່ນລຽງເປັນແຖວຄັກເລີຍເພື່ອນ. ເຂົ້າອັນນີ້ໜ້າຈະລົດດຳນະ. ໂອ້ ແນ່ນອນ ຖ້າຄົນດຳບໍ່ລຽງເປັນແຖວບໍ່ໄດ້ແບບນີ້ດອກເພື່ອນ. ປ້າ ຢາກເຫັນຕອນລົດດຳເດ້ເພື່ອນເນາະ ຄືຊິຄັກເນາະ. ປ້າ ທົ່ງ ບັນຍາກາດເນາະ ບັນຍາກາດແບບວ່າສຸດຍອດເລີຍນີ້. ໂຮງຮຽນຂ້າງທຸ່ງ ຂະຫຍະເພິ່ນຊິເກັບແບບນີ້ເນາະ. ມັນກໍເປັນລະບຽບແບບນີ້ແຫຼະ. ມີບ່ອນແຈກຂະຫຍະໃຫ້ນັກຮຽນເບິ່ງ. ອໍ ອັນນີ້ຄື ຖົງນົມ. ນີ້ໆໆ ນົມໂຮງຮຽນ ຖົງນົມໂຮງຮຽນນີ້. ຖົງນົມໂຮງຮຽນ ເພິ່ນຊິເກັບໄວ້ແຕ່ນີ້ທຸກຄົນເນາະ. ນົມໂຮງຮຽນ ບໍ່ແມ່ນວ່ານົມໂຮງຮຽນນີ້ ບໍ່ແມ່ນວ່າຊິຄົນກຸງເທບໄດ້ກິນຢ່າງດຽວເດ້ ຄືທົ່ວປະເທດໄດ້ກິນນະ ນົມໂຮງຮຽນ. ໂອ້ ອັນນີ້ທົ່ວປະເທດເນາະເພິ່ນນີ້ເນາະ. ທົ່ວປະເທດ ນົມໂຮງຮຽນ. ໂອ້ ນີ້ເປັນແທງນ້ຳຂອງເພິ່ນເນາະທຸກຄົນ ທີ່ຢູ່ຫຼັງໂຮງຮຽນ. ໃບ ໄມ້ທຸກຄົນເນາະ. ເພາະວ່າມັນເປັນຕ່າງຈັງຫວັດ ເພິ່ນຊິມີ ເອີ້ນຫຍັງເພິ່ນ ມີຕົ້ນໄມ້ຫຼາຍ. ແມ່ນ. ເພິ່ນຊິມີຕົ້ນໄມ້ຫຼາຍ. ໂອ້ ທົນ ຍາມເຂົ້າສຸກນີ້ຄືຊິແຮງງາມເນາະເພິ່ນເນາະ ໂຕນີ້ເນາະ. ໂອ້ ຄັກຂະໜາດ. ຕ່າງຈັງຫວັດ ຕ່າງຈັງຫວັດນະເພິ່ນ ທາງຂຶ້ນເພິ່ນນີ້ ແຕ່ເພິ່ນລັອກໄວ້ແລ້ວ ບໍ່ຕ້ອງ ເພາະວ່າວັນຢຸດເພິ່ນຊິລັອກໄວ້ແໜ້ນໜາ ແໜ້ນໜາ. ສິ່ງທີ່ເຮົາມັກອີກແຮງອີ່ຫຼີຄືກ້ອງວົງຈອນປິດເພື່ອນ. ເຮົາມັກອີ່ຫຼີ ຢູ່ໃສກໍແລ້ວແຕ່ເນາະ ໃຜຊິເຮັດຫຍັງກໍແລ້ວແຕ່. ອັນນີ້ກໍເປັນວ່າບໍລິເວນວັດກໍເຮັດໃຫ້ເດັກໆສາມາດມານັ່ງຫຼິ້ນນັ່ງນີ້ ຍາມພັກທ່ຽງ. ຄືວ່າຢູ່ໃນບໍລິເວນວັດ ຫຼື ໂຮງຮຽນນີ້ທຸກຄົນ ເພິ່ນຊິມີຕົ້ນໄມ້ແບບນີ້ທຸກຄົນ ເພິ່ນບໍ່ໄດ້ແມ່ນວ່າ ໂອ້ ຢ້ານຫັກທັບເດັກນ້ອຍແມ່ນຫຍັງເດ້ ບໍ່ແມ່ນເດ້ທຸກຄົນເນາະ. ໂອ້ ເພິ່ນຮູ້. ບໍ່ແມ່ນເດ້. ແມ່ນ. ຄືເວລາຝົນເວລາລົມ ເພິ່ນ ຄືເດັກນ້ອຍບໍ່ໄດ້ຢູ່ໃນນີ້. ແມ່ນໆໆ. ນີ້ຄືຕົ້ນດູ່ນະ ຕົ້ນດູ່ບ້ານໆນີ້ນະ ນີ້ຕົ້ນດູ່ເຮົານີ້ນະ. ຕົ້ນດູ່ບໍ່ເພື່ອນນີ້ນະ? ຕົ້ນດູ່ ອັນນີ້ຄືຕົ້ນດູ່. ໂອ້. ອັນນີ້ຄືຕົ້ນໝາກຫວ້າ. ໂອ້. ແມ່ນບໍ່? ໝາກຫວ້າ. ເຮີ້ຍ. ໄມ້ປະດູ່ ຕົ້ນປະດູ່ບໍ່ ອັນນີ້ກະ? ປະດູ່ອີກ ອັນນີ້ກະປະດູ່ ປະດູ່ອີຫຍັງ ບໍ່ແມ່ນປະດູ່ມາເລໂຕນີ້. ບໍ່. ອັນນີ້ປະດູ່ບ້ານເຮົາຫັ້ນ. ເອີ. ອັນນີ້ໜ້າຊິເປັນປະດູ່ບ້ານ ປະດູ່ມາເລຫັ້ນ ອັນນີ້. ບໍ່ ໂຕນີ້ໃດ໋. ເອີ. ໂອ້. ຕົ້ນ ຄິດວ່າຕົ້ນຫວ້າ. ບ້ານເຮົານີ້ຢ່າງແພງເລີຍ. ເພິ່ນ ອັນນີ້ເພິ່ນສ້າງໄວ້ເນາະ. ອັນນີ້ກໍຄືມີຜູ້ສະໜັບສະໜູນເນາະເພື່ອນ. ອໍ. ນີ້ເດ້ນີ້. ຄຸນໝໍສຸຈິລາ ສະກຸນວັດຕະນະ. ແມ່ນ ເພິ່ນສະໜັບສະໜູນນີ້. ອໍ. ມັນກໍແລ້ວແຕ່ ຄື ສະໜັບສະໜູນ. ແມ່ນ. ມັນເຫັນເຖິງຈິດອາສາ ເຫັນເຖິງຄວາມເສຍສະຫຼະເນາະເພື່ອນ. ຄຸນປ້າ ໃຈບຸນເນາະເພື່ອນເນາະ. ຄຸນປ້າ ແມ່ນ. ອໍ. ຄືວ່າ ຄືຄົນໄທນີ້ ຄຸນປ້າສ້ອຍ ອັນນີ້ ບຸນເຮືອງໂລດ. ແລ້ວບໍ່ແມ່ນເພິ່ນຊິກອບໂກຍຜູ້ດຽວເດ້. ແບ່ງປັນ ແບ່ງປັນ. ໂອ້ ເພື່ອນ ມີຄວາມຮົ່ມລື່ນນະເພື່ອນເນາະ. ແມ່ນ. ມີຄວາມຮົ່ມລື່ນນີ້. ອັນນີ້ຕ່າງອຳເພີຂອງຕ່າງຈັງຫວັດເນາະ. ວັດຢູ່ໃກ້ໂຮງຮຽນ ໂຮງຮຽນໃກ້ວັດ. ອັນນີ້ແຫຼະເຫດຜົນທີ່ວ່າເຂົາວ່າເງາະໂຮງຮຽນນະເພື່ອນ. ນີ້ບໍ່? ເຫດຜົນທີ່ເງາະໂຮງຮຽນນະ ເປັນຫຍັງຄືຮ້ອງເງາະໂຮງຮຽນ? ເຮົາຍັງບໍ່ຮູ້ເດ້ຄວາມໝາຍ. ຕົ້ນເງາະກັບ ຕົ້ນເງາະນະ ມັນຢູ່ໃກ້ໂຮງຮຽນກັບຢູ່ວັດ. ບໍ່. ເອີ ທີນີ້ແຫຼະມັນ ເຂົາຮ້ອງ ມັນແມ່ນຢູ່ບໍ່ເພື່ອນນີ້? ຮະ? ແມ່ນຢູ່ບໍ່ນີ້? ທິດສະດີໃໝ່ບໍ່ນີ້? ແລ້ວ ຄືເຖົ້າແກ່ເວົ້າ ເຖົ້າແກ່ເວົ້າ ຕ້ອງເລົ່າສູ່ຟັງນະ. ຄືອັນເງາະນັ້ນ ວັດຢູ່ໃກ້ກັບໂຮງຮຽນ. ເອີ ກໍເລີຍແບບວ່າ ເໝືອນກັບໂຮງຮຽນວັດ. ເອີ. ແລ້ວກໍເງາະໂຮງຮຽນ ນີ້ ແປວ່າເງາະນະຢູ່ໝ່ອງກັນ ຢູ່ຕົງກາງ. ກໍເລີຍແບບວ່າສູ້ກັນໄປສູ້ກັນມາ ແລ້ວຄືເປັນຂອງໂຮງຮຽນ ກໍເລີຍເງາະໂຮງຮຽນ. ເອີ ແນວນີ້ນະ. ທຸກຄົນຕ້ອງຝາກ FC ນະ. ອັນນີ້ກໍຄືບໍ່ຮູ້ຄວາມຈິງນະເນາະ ກໍຝາກ FC ຄອມເມັນວ່າແມ່ນແທ້ບໍ່ເນາະ ເພາະວ່າບ້ານບ່າວຕົ້ນບໍ່ເຄີຍມີໝາກເງາະເນາະ. ບໍ່ເຄີຍມີເງາະ. ຫຼືວ່າເຖົ້າແກ່ໂຕອຳໂຕກໍເປັນໄດ້ ຫຼືວ່າເຖົ້າແກ່ບ່າວຕົ້ນຕົວະ ບ່າວຕົ້ນບໍ່ຈັກວ່າເງາະໂຮງຮຽນ ທຳໄມເຖິງເຂົາຮຽກເງາະໂຮງຮຽນ ເພາະວ່າຕົ້ນເງາະມັນຢູ່ຕິດກັບວັດກັບຕິດກັບໂຮງຮຽນ. ເອີ. ພໍສູ້ກັນໄປສູ້ກັນມາ ສູ້ກັນໄປສູ້ກັນມາແລ້ວບໍ່ຊະນະໂຮງຮຽນ ໂຮງຮຽນ ເລີຍຮຽກເປັນເງາະໂຮງຮຽນ. ເປັນເງາະໂຮງຮຽນເລີຍ. ເອີ. ເງາະວັດໄມ່ໄດ້. ແມ່ນໆໆ. ເອົ້າ ທຸກຄົນເນາະ ກໍຝາກ FC ກໍວ່າຜູ້ມີຄວາມຮູ້ເນາະ ຄືບ່າວຕົ້ນກັບບ່າວແຈັບກໍບໍ່ມີຄວາມຮູ້ກັນ. ບໍ່ມີຄວາມຮູ້. ໄດ້ຟັງຈາກຄົນໄທ ຫຼືວ່າຄົນໄທບາງຄົນກໍຕົວະ ຕະຫຼົກ ແຕ່ບ່າວຕົ້ນກໍບໍ່ຈັກ. ເພິ່ນອຳ ອຳເຮົາ ອຳເຮົາ ດ້ວຍຄວາມທີ່ເຮົາບໍ່ຮູ້ເດ້ເພິ່ນ ອຳຫຍອກກັນນັ້ນແຫຼະເນາະ. ຮັກແພງກັນ. ໂອເຄເນາະເພື່ອນ ສຳລັບຄລິບນີ້. ໂອເຄ ກໍ ຊິໄດ້ກັບແລ້ວເຮົາ. ຊິໄດ້ກັບແລ້ວບັດນີ້ ຊິໄດ້ກັບແລ້ວ. ເຮົາວ່າຢາກພາກັນໄປເດີນຕະຫຼາດຈັກໜ້ອຍ. ເອີ ໄປເດີນຕະຫຼາດ ໄປເດີນຕະຫຼາດ ຊື້ຂອງກິນ ໄປຕະຫຼາດຕ່າງຈັງຫວັດ ຕ່າງຈັງຫວັດເບິ່ງ ຕ່າງອຳເພີຂອງຈັງຫວັດສຸພັນ ຕະຫຼາດນັດຕ່າງອຳເພີເນາະທຸກຄົນເນາະ. ຖືວ່າຢູ່ຕົງນັ້ນເນາະ. ສຳລັບຄລິບວິດີໂອນີ້ກໍຝາກໄວ້ປະມານນີ້ເພື່ອນເນາະ. ໂອເຄ ກໍນີ້ເປັນໂຮງຮຽນຕ່າງຈັງຫວັດ ໂຮງຮຽນຕ່າງອຳເພີ ຕຳບົນໜຶ່ງຂອງອຳເພີສີປະຈັນເນາະທຸກຄົນເນາະ. ເປັນໂຮງຮຽນນັ້ນເປັນໂຮງຮຽນອະນຸບານເນາະທຸກຄົນເນາະ. ສຳລັບຄລິບວິດີໂອນີ້ກໍລາທຸກຄົນໄປກ່ອນ. ສະຫວັດດີຄັບຜົມ ສະຫວັດດີນະຄັບ.